ປ້າຍປະຫວັດລົດຕັ້ງຢູ່ພູແດງ ເມືອງສານໄຊເນາະ. ພໍດີເຮົາເດີນທາງຈາກຕົວເມືອງ ເມືອງສານໄຊມາໄກເຕີບແຫຼະພີ່ນ້ອງ ກ່ອນຊິຮອດຈຸດໝາຍປາຍທາງຍັງອີກຍາວໄກ. ກະລະຫວ່າງທາງ ພໍດີໄດ້ຜ່ານມາເຫັນລົດຕັ້ງຢູ່ພູແດງເນາະ ທາງໜ້າເຂື່ອນເຊກະໝານ. ອັນນີ້ຄືປະຫວັດລົດຕັ້ງນີ້ກະ ທຳມະຊາດນົກຂະໜາດເນາະ. ທຸກຄົນລອງຟັງນະ ສຽງນົກຮ້ອງແຊວໆເດ້ ເພາະວ່າຢູ່ຫວ່າງນີ້ມັນມີນ້ຳ ແມ່ນ້ຳໄຫຼຜ່ານ ເປັນຄອງຈາກພູເບື້ອງເທິງ. ສຽງລີງນະ ສຽງລີງ ສຽງສັດປ່າຮ້ອງຢູ່ແຖວນີ້. ມັນຮ້ອງຫາໝູ່ເດ້ເນາະ. ກະຍ້ອນເຂົາວ່າເຂດນີ້ນີ້ລີງຫຼາຍ. ນີ້ມັນຢູ່ລະຫວ່າງປ່າແຖວນີ້ແຫຼະ ບາງຢ່າງນີ້ ຫຼາຍໂຕ ເພາະມັນເປັນພູສູງ. ລີງ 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 ມີສັດປ່າຫຼາຍຄັກເຂດນີ້. ກາຍໄປມາຫຼາຍເທື່ອ ທາງຂຶ້ນໄປບ້ານຈະເລີນໄຊ ຂຶ້ນໄປພູດອຍ ລົດຕັ້ງນີ້ເຮົາກາຍໄປຫຼາຍເທື່ອ ຫາກະມື້ນີ້ໄດ້ເຫັນເພິ່ນມາຕັ້ງປ້າຍປະຫວັດລົດຕັ້ງຢູ່ພູແດງ ເມືອງສານໄຊເນາະ. ພໍດີເຮົາເດີນທາງຈາກຕົວເມືອງ ເມືອງສານໄຊມາໄກເຕີບແຫຼະພີ່ນ້ອງ ກ່ອນຊິຮອດຈຸດໝາຍປາຍທາງຍັງອີກຍາວໄກ. ກະລະຫວ່າງທາງ ພໍດີໄດ້ຜ່ານມາເຫັນລົດຕັ້ງຢູ່ພູແດງເນາະ ທາງໜ້າເຂື່ອນເຊກະໝານ. ອັນນີ້ຄືປະຫວັດລົດຕັ້ງນີ້ກະ ລົດຕັ້ງນີ້ຜະລິດຢູ່ປະເທດ ສປປ ຈີນ ໄດ້ນຳເຂົ້າມາປະເທດລາວ ຕາມເສັ້ນທາງເລກທີ 9 ຜ່ານເມືອງພີນ ເມືອງນອງ ແລະ ເມືອງເຊໂປນ ແຂວງສະຫວັນນະເຂດ. ປາດໂທ້ ເພິ່ນແກ່ມັນລົງໄປຂາຍຢູ່ເມືອງ ຢູ່ລານມັນ. ອັນນີ້ຄືລົດຂົນສົ່ງຈາກພູດອຍນີ້ ໜ້າຈະໄປຮັບຊື້ຈາກຊາວບ້ານ ຂາຍຕໍ່ອີກເທື່ອໜຶ່ງ. ອັນນີ້ໜ້ານ້ຳເຂື່ອນເຊກະໝານ. ຕອນນີ້ມາມື້ນີ້ກໍຖືວ່າຄົບຈົບແລ້ວພີ່ນ້ອງ. ຊິມາເບິ່ງຊິນຊາກລົດຕັ້ງ ແລະ ປະຫວັດການເປັນມາແນວໃດເນາະ. ນີ້ຄືຊິນຊາກລົດຕັ້ງຢູ່ພູແດງເນາະ. ປະຫວັດລົດຕັ້ງພູແດງເມືອງສານໄຊນີ້ ຊິພາທຸກຄົນມາເບິ່ງ. ລົດຕັ້ງຄັນນີ້ແມ່ນຜະລິດຢູ່ປະເທດ ສປປ ຈີນ. ຜະລິດຢູ່ປະເທດ ສປປ ຈີນ ໄດ້ນຳເຂົ້າປະເທດລາວນີ້ກະຕາມເສັ້ນທາງເລກທີ 9 ຜ່ານເມືອງພີນ ເມືອງນອງ ແລະ ເມືອງເຊໂປນ ແຂວງສະຫວັນນະເຂດ ແລະກະຜ່ານເມືອງຕະໂອ້ຍ ແຂວງສາລະວັນ ຂ້າມແມ່ນ້ຳເຊກອງ ຢູ່ບ້ານບາກ ຢູ່ເມືອງກະລຶມ ແລະກະໄດ້ຜ່ານເມືອງດາກຈຶງນີ້ໄດ໋ ລົດນີ້ເນາະ ໄດ້ຜ່ານເມືອງດາກຈຶງ ຜ່ານທົ່ງເຫຼັກ ຜ່ານແຂວງເຊກອງ ລົງໄປບ້ານດາກນົງ ໄປບ້ານດາກປອກເກົ່າ ແລ້ວກະໄປບ້ານດາກຂຽດເກົ່າ ໄປທາງພູແດງ ເມືອງສານໄຊ ແຂວງອັດຕະປືເນາະ. ປະຫວັດການເຂົ້າມາຂອງລົດຕັງຄັນນີ້ກະຄື ເພິ່ນເຂົ້າມານະ ເຮົາອ່ານເບິ່ງຕາມປະຫວັດເພິ່ນ ຈຸດປະສົງເພິ່ນມານີ້ ແລະເປົ້າໝາຍໃນການເຄື່ອນໄຫວຂອງລົດຕັງໄປມານີ້ ກະເພື່ອປົດປ່ອຍໄຊງ່ອນ ພາກໃຕ້ຫວຽດນາມ ໃນລະຫວ່າງເດືອນທີ 10 ປີ 1969 ຫາປີ 1970 ລົດຄັນນີ້ ໃນຈຳນວນຫົກຄັນ ໃນລົດຄັນນີ້ ຫົກຄັນມາໃນຕອນນັ້ນ ຕອນເກີດສົງຄາມໂລກຄັ້ງທີສອງໃນສະໄໝນັ້ນເນາະ. ຫົກຄັນທີ່ເຄື່ອນໄຫວເດີນທາງມາຮອດເມືອງສານໄຊ ແມ່ນຊິ້ນຊາກຖືກຍົນຖິ້ມລະເບີດໃສ່ນີ້ກະ ຖືກຍົນຖິ້ມລະເບີດໃສ່ນີ້ຕາຍຄ້າງ ມີ ຄືໜຶ່ງນີ້ຢູ່ເຂດທົ່ງເຫຼັກຈຳນວນໜຶ່ງຄັນເນາະ, ສອງນີ້ເຂດບ້ານດາກນົງຈຳນວນໜຶ່ງຄັນ, ສາມເຂດບ້ານຈະເລີນໄຊ ຫ້ວຍນ້ຳສຸຈຳນວນໜຶ່ງຄັນ ແລະ ສີ່ເຂດບ້ານດາກຫຽດເກົ່າຈຳນວນໜຶ່ງຄັນ, ຫ້າເຂດພູແດງນີ້ສອງຄັນໄດ໋ນີ້ ລົດຄັນນີ້ຢູ່ຈຸດໆນີ້. ແຕ່ວ່າເຫັນແຕ່ຄັນໜຶ່ງ ຄັນໜຶ່ງນີ້ບໍ່ຮູ້ວ່າເພິ່ນເອົາໄປໃສເນາະ. ສອງຄັນຢູ່ພູແດງ. ຄັນທີ່ຍັງເຫຼືອໃນປັດຈຸບັນແມ່ນຄັນທີຫົກ. ລົດຕັງແມ່ນຍານພາຫະນະວັດຖຸຊະນິດໜຶ່ງແຫຼະ ທີ່ເພິ່ນນຳເອົາເຂົ້າມານຳໃຊ້ເຂົ້າໃນກະບວນການສົງຄາມໂລກຄັ້ງທີສອງ. ຫວຽດນາມເອົາມາເພື່ອປົດປ່ອຍໄຊງ່ອນໃນສະໄໝນັ້ນ. ຍົນນີ້ ລົດນີ້ເປັນຄົນຫວຽດນາມເອົາເຂົ້າມາ ເອົາມາເພື່ອປົດປ່ອຍໃນສະໄໝນັ້ນ ຢູ່ທາງພາກໃຕ້ຂອງຫວຽດນາມ. ກໍຄືສາມຊາດອິນໂດຈີນໃນສະໄໝນັ້ນນະ. ໃນເມື່ອກ່ອນນີ້ເພິ່ນ ປະເທດລາວ ປະເທດຫວຽດນາມ ແລະ ກຳປູເຈຍ ແມ່ນມາແບບໃນຍຸກປັດຈຸບັນເປັນຍຸກແຫ່ງສັນຕິພາບ ເອກະລາດ ເປີດປະຊາທິປະໄຕ. ລົດຕັງເປັນຍານພາຫະນະວັດຖຸ ມັນເຫຼືອຈາກເສດສົງຄາມ ອັນນີ້ ຈາກເສດສົງຄາມ ເປັນຮ່ອງຮອຍປະຫວັດສາດທີ່ຍັງເຫຼືອ ແລະ ເປັນທີ່ກ່າຍທີ່ລະນຶກ ຖ່າຍທອດຄວາມຮູ້ໃຫ້ແກ່ລູກຫຼານ. ຄົນທົ່ວໄປກະຊິໄດ້ເຫັນເນາະ ຈົດຈຳທາງປະຫວັດສາດ ແຫຼ່ງການນຳຂະບວນການຕໍ່ສູ້ອັນດຸເດືອດ ຂ້ຽວຂາດຫຍຸ້ງຍາກສັບສົນໃນສະໄໝກ່ອນນີ້ ຄວາມເສຍສະຫຼະເລືອດເນື້ອຂອງບັນພະບຸລຸດ ແລະ ປະຊາຊົນບັນດາເຜົ່າ. ຈາກນັ້ນມານີ້ກະດົນພໍສົມຄວນ ລົດຄັນນີ້ເລີຍກາຍແບບວ່າຖືກດິນຖົມດິນຖະຫຼົ່ມເນາະ. ປະມານ 30 ປີ ປະມານ 30 ປີຕໍ່ມາ ມີການພັດທະນາສ້າງເສັ້ນທາງໃນປີ 2005. ເສັ້ນທາງທີ່ເຮົາໄດ້ທ່ຽວທຸກມື້ນີ້ແມ່ນເພິ່ນສ້າງ ເລີ່ມສ້າງ ເລີ່ມພັດທະນາໃນປີ 2005. ໄດ້ພົບເຫັນຊາກສົບລົດໃນສະຖານທີ່ແຫ່ງນີ້. ເສັ້ນທາງໂຮຈິມິນ ເປັນເສັ້ນທາງຂອງຫວຽດນາມເຮັດນະ ສະໄໝກ່ອນ ໂຮຈິມິນ. ກໍເລີຍວ່າຈຸດເກົ່ານີ້ ຕອນນັ້ນຕອນເຮົາມາກາຍໄປກາຍມາໃນສະໄໝນັ້ນແມ່ນຢູ່ຈຸດເໜືອພຸ້ນ. ບັດນີ້ມີການປ່ຽນແປງ ໄດ້ເອົາມາແຕ່ພຸ້ນລົງມາພີ້ ມາຕັ້ງເພິ່ນກໍ່ສ້າງເປັນສະຖານທີ່ທ່ອງທ່ຽວ ມາຖ່າຍຮູບຖ່າຍຫຍັງ ກະເອົາມາຕັ້ງ ພໍດີເສົາໄຟຟ້າຫັກຢູ່ຕົ້ນໜຶ່ງຢູ່ຫັ້ນ. ກໍຖືວ່າລົດນີ້ມາໄກຂະໜາດ ບໍ່ທຳມະດາ ມາຈາກຈີນ ຈີນຜະລິດ ມາຫົກຄັນ. ນີ້ຄືເສດຊາກຈາກຖືກຍົນ ມັນຕາຍຄ້າງ ແບບວ່າຖືກຍົນມາຖິ້ມລະເບີດໃສ່ແຫຼະ. ມາເທື່ອນີ້ຖືວ່າຄົບຈົບ ເຮົາໄດ້ຮູ້ ແລະກະໄດ້ອ່ານປະຫວັດຂອງເພິ່ນມານີ້ ກະຖືວ່າ ໂອ້ ບໍ່ທຳມະດາ ຖືວ່າດົນນານມາແລ້ວ ແຕ່ສະໄໝລຸ້ນປູ່ຍ່າເຮົາພຸ້ນແຫຼະ ສະໄໝນັ້ນ. ເບິ່ງລູກປືນມັນກະໂຄດໃຫຍ່ເນາະ 93 ບໍ່ ຫຼື ບໍ່ຮູ້ວ່າ 93 ຫຼື 98 ໄດ໋ນະ ເຂົາຂຽນມາ. ກວ່າຊິໄດ້ເຫັນປະຫວັດນີ້ດົນມາຫຼາຍພໍສົມຄວນເດ້ ເຮົາກາຍຜ່ານໄປຜ່ານມາ ກາຍມາຫຼາຍເທື່ອແລ້ວ ເຮົາກະເຫັນ ຖືວ່າໜັກ ໜັກພໍສົມຄວນໃນເສດເຫຼັກນີ້. ປະຫວັດການເປັນມາມັນກະຫຼາຍ. ຈາກຈຸດນີ້ໄປຂຶ້ນໄປທາງພູດອຍນີ້ກະຫຼາຍຫຼັກຫຼາຍກິໂລ. ນີ້ຄືພີ່ນ້ອງແຕ່ພູດອຍເພິ່ນລົງມາ ໃຊ້ລົດໄຖລົງມາ. ໂອ້ ພີ່ນ້ອງເອີຍ ບໍ່ແມ່ນງ່າຍໆ ຄ່ອຍລົງ ເພາະວ່າທາງມັນຊັນ ມັນເປັນແລວ ມັນລົງໄວເດ້. ທາງໜ້າເຮົາມີວິວໃຫ້ເບິ່ງ ກໍຄືວິວແມ່ນ້ຳເຊກະໝານ. ນີ້ແຫຼະລົດຕັ້ງແຕ່ຄາວສະໄໝສົງຄາມ ແຕ່ສະໄໝກ່ອນ ກະຍັງມີໃຫ້ເບິ່ງໃຫ້ຊົມເນາະ. ດຽວນີ້ເພິ່ນເອົາປະຫວັດການເປັນມາຂອງລົດມາແລ້ວ. ເຮົາກະໄດ້ອ່ານເບິ່ງແລ້ວກະ ຖືວ່າດົນນານມາແລ້ວ ສິ້ນຊາກລົດຄັນນີ້. ອັນນີ້ໜ້າຈະມາແຕ່ໄຮ່ແຕ່ສວນ ຊິລົງໄປທາງຕົວເມືອງ. ກະຈາກຈຸດນີ້ໄປລົງໄປຫາຕົວເມືອງກະຍັງອີກ 20 ປາຍຫຼັກ 20 ປາຍກິໂລ. ເຮົາໄດ້ເດີນທາງມາເຄິ່ງທາງແລ້ວພີ່ນ້ອງເອີຍ. ເພິ່ນກະມີການມາຕັ້ງສານພະພູມອີກແລ້ວຢູ່ຈຸດນີ້. ໂອ້ ເບິ່ງ ເຂົາເຈົ້າປ່ອຍວາງລົງບັກໄວໆເນາະ. ອັນນີ້ປ້າຍນີ້ກະຫາກະຕັ້ງບໍ່ດົນດອກພີ່ນ້ອງ ເພິ່ນມາຕັ້ງໃໝ່ ປ້າຍນີ້ມີປະຫວັດ ໃຜມາກະມາອ່ານເບິ່ງປະຫວັດເລື່ອງລາວນີ້ກະບໍ່ທຳມະດາ. ຖືວ່າດົນໃດ໋ ດົນແຕ່ລຸ້ນສະໄໝປູ່ຍ່າເຮົາພຸ້ນແຫຼະ. ເຮົາກະມາຫຼາຍເທື່ອຢູ່ ຜ່ານໄປທາງນີ້ມາຖ່າຍ ແຕ່ວ່າເຮົາຍັງບໍ່ຮູ້ປະຫວັດການເປັນມາ. ແຕ່ວ່າມື້ນີ້ກະມີປະຫວັດຂອງລົດຕັ້ງຢູ່ພູແດງນີ້ແຫຼະ. ກໍຖືວ່າທຸກຄົນກໍໜ້າຊິຫາຍຂໍ້ຂ້ອງໃຈ ແລະກໍຊິບໍ່ສັບສົນຟັງທີ່ເຮົາເວົ້າເນາະ. ອັນນັ້ນພີ່ນ້ອງເພິ່ນຊິລົງໄປເມືອງໄດ້ ຂີ່ລົດຈັກນະ ມາຫັກເອົາດອກແຄມ ຊິເອົາເຮັດໄມ້ພອຍຢູ່ພຸ້ນ. ເພິ່ນຊິລົງໄປທາງໃດ? ລົງເມືອງບໍ່? ພວກອັນນີ້ ແມ່ນ ເພິ່ນຊິລົງເມືອງ ຜູ້ໜຶ່ງຫັ້ນວ່າລົງພຸ້ນ ສະໜາມໄຊ ຈັນຕໍ່ບໍ່? ເອີ ໃກ້ເດ້ ປູກມັນຢູ່ຫັ້ນບໍ່ຈັກ? ເອີ ເພິ່ນເຮັດສວນມັນຕົ້ນຢູ່ທາງນັ້ນ. ເອີ ແລະເຂົາຊື້ດິນຊື້ດອນທາງນະ. ອ້າວ ບາດນີ້ ອ້າວ.